ດຽວເຮົາເລີ່ມເລີຍເນາະ ເລີ່ມເລີຍ. ຂໍ້ທີ 4 ເຄື່ອງຕ້ານໄຟຟ້າກົງ R ເທົ່າກັບ 80 ໂອມ ກໍສາຍສະທ້ອນ ມີຄ່າຄວາມທ້ອນ ຫຼືວ່າຄ່າຄວາມສະທ້ອນ ເທົ່າກັບ 2 ສ່ວນ 10 ປີເຮນຣີ ແລະ ເຄື່ອງທ້ອນໄຟຟ້າບັນຈຸ ມີຄວາມທ້ອນ C ເທົ່າກັບ 1 ສ່ວນ 3 ປີມິນລີຟາຣາ ຕໍ່ຂະໜານກັນ ແລະ ຕໍ່ໃສ່ບອບໄຟຟ້າກະແສສະຫຼັບທີ່ມີຜົນລົດໄຟຟ້າ 144 ໂວນ 50 ເຮີດ. ກ ໄກ່ ຈົ່ງແຕ້ມຮູບວົງຈອນໄຟຟ້າດັ່ງກ່າວ. ແຕ້ມຮູບວົງຈອນໄຟຟ້າດັ່ງກ່າວ ກໍຄືເຮົາພຽງແຕ່ແຕ້ມຮູບໂດຍໃຫ້ເຄື່ອງຕ້ານ ໃຫ້ກໍສາຍ ແລະ ກໍໃຫ້ເຄື່ອງທ້ອນມັນຕໍ່ຂະໜານກັນເນາະ. ເຊິ່ງວົງຈອນກໍຊິເປັນຄືວົງຈອນທີ່ເຮົາຄຸ້ນໆເຄີຍນັ້ນແຫຼະ ກໍຄືຫຍັງ? ຈະມີເຄື່ອງຕ້ານ ໄດ້ ມີເຄື່ອງຕ້ານ ມີກໍສາຍ ມີກໍສາຍ ແລ້ວກໍມີເຄື່ອງທ້ອນ ເຄື່ອງທ້ອນ ທັງສາມໂຕນີ້ຕໍ່ຂະໜານກັນ ແລ້ວໄປຕໍ່ໃສ່ກັບບອບໄຟຟ້າກະແສສະຫຼັບ ບອບໄຟຟ້າກະແສສະຫຼັບ ທີ່ມີຜົນລົບໄຟຟ້າ 144 ໂວນ ແລະ ມີຄວາມຖີ່ 50 ເຮີດຊີ້ນະ ນະ 50 ເຮີດ. ອັນນີ້ແມ່ນລັກສະນະຂອງຮູບພາບຂອງວົງຈອນນະ ຮູບພາບຂອງວົງຈອນ. ແລ້ວໄປສຳລັບຂໍ້ ກ ໄກ່. ບາດນີ້ຂໍ້ ຂ ໄຂ່ ຄວາມຕ້ານໄຟຟ້າທຽບເທົ່າຂອງວົງຈອນ. ຄວາມຕ້ານໄຟຟ້າທຽບເທົ່າຂອງວົງຈອນ ໝາຍເຖິງຄວາມຕ້ານລວມນັ້ນແຫຼະ ເຂົາເຈົ້າຕ້ອງການຊອກຫາຄວາມຕ້ານລວມເນາະ. ຂ ໄຂ່ນີ້ ຂ ໄຂ່ ຊອກຫາຄວາມຕ້ານລວມ. ຄວາມຕ້ານລວມກໍຄື Z ວ່າເທົ່າເທົ່າໃດ? ສູດໃດລະ? ສູດໃດທີ່ຈະຫາຄວາມຕ້ານລວມໄດ້ສຳລັບຂໍ້ ຂ ໄຂ່? ສູດໃດ? ອັນນີ້ຕໍ່ຂະໜານກັນ ຕໍ່ຂະໜານ ຕໍ່ຂະໜານ ສູດທີ່ໃຊ້ເພື່ອຊອກຫາຄວາມຕ້ານລວມ ສູດ 1 ສ່ວນ Z ຕົວຮຽນວ່ານີ້ແມັກແມ່ນບໍ່? 1 ສ່ວນ Z Z ແມ່ນຄວາມຕ້ານລວມ ເທົ່າຮາກຂັ້ນສອງຂອງ 1 ສ່ວນ R ກຳລັງສອງ ບວກໃຫ້ 1 ສ່ວນ ZL ລົບ 1 ສ່ວນ ZC. ສູດແບບນີ້ ສູດມັນນະ ຕັ້ງໄວ້ກ່ອນເນາະ. ສະນັ້ນແລ້ວ ຄືທີ່ອາຈານຖາມແມັກໃນຕອນຕົ້ນວ່າ ກ່ອນທີ່ຈະໄດ້ຄວາມຕ້ານລວມ ຫຼືວ່າກ່ອນທີ່ຈະໄດ້ຄວາມຕ້ານທຽບເທົ່າຂອງວົງຈອນນີ້ ເຮົາຕ້ອງໄດ້ຫຍັງກ່ອນ? ຄືເຮົາຕ້ອງໄປຊອກຫາ ZL ຊອກຫາ ZC ເສຍກ່ອນ ເຮົາຈຶ່ງຈະສາມາດຄິດໄລ່ຊອກຫາ Z ລວມໄດ້ ແມ່ນຫຼືບໍ່ແມ່ນ? ໄດ້ ແລະ ZL ເຮົາກະສາມາດຊອກຫາໄດ້ຈາກ ໄດ້ ZL ສູດໃດປູນາ ZL ແມັກ ZL ສູດໃດ? ໂອເມກາຄູນ L. ZL ເທົ່າກັບໂອເມກາຄູນ L ຖືກຕ້ອງ. ໃນຂໍ້ນີ້ນີ້ ເຂົາເຈົ້າບໍ່ໃຫ້ໂອເມກາມາເທື່ອ ໂອເມກາຊອກຈາກ ໂອເມກາເທົ່າກັບເບັນ ເມັນເລີຍ ເມັນກໍໄດ້ 2 ປີ F. ໂອເມກາເທົ່າ 2 ປີ F F ເທົ່າ 50 ສະແດງໂອເມກາເທົ່າກັບ 100 ປີ ປະໄວ້ສ່ຳນີ້ກ່ອນກໍໄດ້ 100 ປີລາດຽນຕໍ່ວິເນາະ. ສະນັ້ນແລ້ວ ZL ຂອງເຮົາຈຶ່ງຈະເທົ່າກັບ 100 ປີ 100 ປີມາຄູນໃຫ້ L L ແມ່ນ 2 ສ່ວນ 10 ປີ ເລກງາມ ເອົາ 100 ປີກັບ 10 ປີກະເຫຼືອ 10 ຄູນ 2 ສະແດງຄວາມຕ້ານ ZL ZL ອອກຢູ່ 20 ໂອມ ແມ່ນບໍ່? ແມ່ນບໍ່? ໄດ້ຖືກບໍ່ນີ້? ZL ອອກຢູ່ 20 ໂອມ. ໂດຍ. ໂອເຄ ບາດນີ້ໄປຊອກຫາ ZC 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 ກະ 1 ສ່ວນໂອເມກາ C ເນາະ 1 ສ່ວນໂອເມກາ C ແທນຄ່າ ໂອເມກາເທົ່າກັບ 100 ປີ C ແມ່ນ 1 ສ່ວນ 3 ປີມິນລີຟາຣາ ຕ້ອງປ່ຽນໄປເປັນຟາຣາ C ເທົ່າ 1 ສ່ວນ 3 ປີມິນລີຟາຣາ ປ່ຽນໄປເປັນຟາຣາ ກະຊິໄດ້ 1 ສ່ວນ 3 ປີຄູນ 10 ກຳລັງລົບ 3 ຟາຣາ ມິນລີກໍເທົ່າກັບ 10 ກຳລັງລົບ 3 ເນາະ. ຄ້າຍໆ ຄືປ່ຽນຈາກມິນລີແມັດໄປເປັນແມັດ ອັນດຽວກັນເດີ. ນັ້ນແລ້ວເຮົາຈະມາຄູນໃຫ້ກັບໜຶ່ງສ່ວນ 3 ປີ ຄູນ 10 ກຳລັງລົບ 3 ອາຈານຄູນໃສ່ນີ້ເລີຍນະ ຄູນ 10 ກຳລັງລົບ 3 ອາຈານຄູນໃສ່ນີ້ເລີຍ. ໄລ່ຕໍ່ໄດ້ຈັ່ງໃດນີ້? ປີກັບປີຕັດກັນ 1 ສ່ວນ 3 ປີແມ່ນບໍ່? ຕົວເລກຄືຂີ້ຮ້າຍແທ້ວະ. ປີກັບປີຕັດກັນແລ້ວ ນອກຄູນນອກ ໃນຄູນໃນ ເທົ່າກັບຫຍັງ? ເທົ່າກັບ 3 ນີ້ຄູນຂຶ້ນເທິງແມ່ນບໍ່? 3 ຄູນຂຶ້ນເທິງບໍ່? ປີກັບປີຕັດກັນເນາະ 3 ຕົວນີ້ຄູນຂຶ້ນເທິງແມ່ນບໍ່? ຄັນຊິຂຽນງາມໆ ກໍຊິໄດ້ 1 ສ່ວນຫຍັງ? 1 ສ່ວນ 100 ຄູນໃຫ້ 10 ກຳລັງລົບ 3 ແລ້ວມາສ່ວນໃຫ້ກັບ 3 ແມ່ນຕິ? ໄດ້ ເຮົານອກຄູນນອກ ໃນຄູນໃນ ເຮົາຈຶ່ງຈະໄດ້ ZC ເທົ່າກັບ 3 ຄູນກັບໄປເທິງ ເທົ່າກັບ 3 ສ່ວນໃຫ້ 100 100 ກັບ 10 ກຳລັງລົບ 3 ນີ້ຈະເຫຼືອຢູ່ 10 ກຳລັງລົບ 1 ແມ່ນຫຼືບໍ່ແມ່ນ? ແມ່ນຕະ 10 ກຳລັງລົບ 1 ຍ້າຍຂຶ້ນໄປເປັນ 10 ກຳລັງ 1 10 ກຳລັງ 1 ຄູນ 3 ກໍອອກຢູ່ 30 ສະແດງວ່າ ZC ເທົ່າກັບ 30 ແມ່ນບໍ່? ໄລ່ທັນບໍ່? ZC ເທົ່າ 30 ເມັນທັນບໍ່? ເບັນທັນບໍ່? ທັນ ທັນ ທັນເນາະ. ໂອເຄ ຄັນທັນແລ້ວໄປຕໍ່ ໄດ້ ສະແດງວ່າຫຍັງ? ສະແດງວ່າເຮົາໄດ້ ZL ໄດ້ ZC ເຮົາມີ R ຮຽບຮ້ອຍແລ້ວ R ຫັ້ນນະ ອັນວ່າ R ເທົ່າກັບ 80. ໂອເຄ ບັດນີ້ເຮົາກໍພຽງແຕ່ມາແທນໃສ່ສູດຫັ້ນ ເມື່ອເຮົາມາແທນໃສ່ສູດ ເຮົາກໍຊິໄດ້ດັ່ງນີ້ ລອງແທນໃສ່ເບິ່ງ ລອງແທນເບິ່ງ ເຮົາຈະໄດ້ ອັນນ່າ 1 ສ່ວນ Z ເທົ່າກັບຮາກ 2 ຂອງ 1 ສ່ວນ 80 1 ສ່ວນ 80 ກຳລັງ 2 ບວກໃຫ້ ແມ່ນບໍ່? ZL ZL ລົບ ZC 1 ສ່ວນ ZL ລົບ 1 ສ່ວນ ZC ແມ່ນເນາະ 1 ສ່ວນ 20 ລົບ 1 ສ່ວນ 30 ທັງໝົດກຳລັງ 2 ຮາກ 2 ຂອງ 1 ສ່ວນ 80 ກຳລັງ 2 ບວກໃຫ້ ພູດຮ່ວມ 60 60 ກໍເທົ່າກັບ 3 ລົບ 2 ເປັນ 1 ສ່ວນ 60 1 ສ່ວນ 60 ກຳລັງ 2 ໄດ້ບໍ່ນີ້? 1 ສ່ວນ 60 ກຳລັງ 2 ຄູນໄຂວ້ວ່າຈະ ຄູນໄຂວ້ແລ້ວກໍທຳ ຢູ່ນີ້ເປັນ 1 ຕົວະ ຂໍໂທດ ເອົາໃໝ່ 1 ສ່ວນ 8 8 64 ກ່ອນ ບວກຕົວະ ບວກ 1 ສ່ວນ 3600 ບັດນີ້ພູດຮ່ວມເຮົາເອົາເທົ່າໃດເກາະ? 57600 57600 ພູດຮ່ວມ ໂອເຄ ຕ້ອງຄູນຫຍັງຕົວນີ້? ອັນແລກຄູນ 9 ອັນທີສອງຄູນ 16 16 ໂອເຄ ເຮົາຈະໄດ້ 1 ສ່ວນ Z ເທົ່າກັບຮາກ 2 ຂອງ 9 ບວກ 16 ສ່ວນໃຫ້ເທົ່າໃດເກາະ ມິນ? ສ່ວນໃຫ້ອັນເກົ່າ ເອີຍ 57600 ແລ້ວໃຜຄິດອອກເຮັດຈັ່ງຊີ້ນີ້? ແມ່ນ ແລ້ວຖອນຮາກໄດ້ບໍ່ລະຕອນນີ້? ເທົ່າກັບ ບໍ່ ຮາກຂັ້ນ 2 ຂອງທາງເທິງເປັນ 25 ຫາເລກງາມຢູ່ທາງເທິງນະ ສ່ວນທາງລຸ່ມເປັນຮາກຂັ້ນ 2 ຂອງ 57600 ອັນນີ້ອອກ 5 ໝໍນີ້ອອກເທົ່າໃດທາງລຸ່ມນີ້? 240 240 ຫວາ? ອາຫານ ໂດຍ 5 ອອກ 48 ເອະ ເອ ເຂົາໄລ່ຈັ່ງໃດນີ້ຮະ? ເອະ ເອ ເຂົາໄລ່ຈັ່ງໃດນີ້? ສ່ວນ 240 Z ເທົ່າກັບ 48 ໂອມ. ເຈນນີ້ມີວິທີທີ່ງ່າຍກວ່ານີ້ບໍ່? ເຈນນີ້ເຂົ້າມາແລ້ວຕໍ່? ແມ່ນ. ມີວິທີທີ່ງ່າຍກວ່ານີ້ບໍ່? ເລກນີ້ນະ ນີ້ນະ ຈຸດນີ້ນະ. ຫັ້ນແຫຼະ ມັນບໍ່ຍາກ ຄູນໄປ ບໍ່. ຮະ? ຄິດບໍ່ອອກເລີຍ ຊິຍັງໄງ. ໄລ່ແບບນີ້ກໍຕາຍຕິ. ແມ່ນ ເລບສູງ ຮຽນເກັ່ງເກີນລະ ອັນນີ້ນະ. ບໍ່ ມັນຕ້ອງມີ ແຕ່ເຮົາອາດຈະບໍ່ເຫັນທາງໄປຊື່ໆ. ຕົວນີ້ ຄັນໃຫ້ໄປເຮັດຈັ່ງຊີ້ ມັນກະກິນເວລານຳຂໍ້ນີ້ບັກຫຼາຍໆແລ້ວແຫຼະນີ້ ແກ້ຂໍ້ນີ້. ຢ່າມັນ ແລ້ວໄປຊອກຫາວິທີເອງເດີນີ້ເດີ ແລ້ວໄປຊອກຫາວິທີເອງເດີນີ້ເດີ ວິທີໄລ່ງ່າຍນະ ແຕ່ວ່າອອກ 48. ຂໍ້ຄວາຍບັດນີ້ນະ ຂໍ້ຄວາຍ ຂຽນສົມຜົນຄວາມເຂັ້ມກະແສໄຟຟ້າ ຂຽນສົມຜົນຄວາມເຂັ້ມກະແສໄຟຟ້າ ຄືສົມຜົນຄວາມເຂັ້ມກະແສໄຟຟ້າ ຖ້າຫາກວ່າເຂົາເຈົ້າໃຫ້ເຮົາຂຽນ ການຂຽນສົມຜົນຄວາມເຂັ້ມກະແສໄຟຟ້າກໍຕ້ອງອີງໃສ່ຮູບຮ່າງທົ່ວໄປຂອງສົມຜົນຫັ້ນ. ຮູບຮ່າງທົ່ວໄປຂອງສົມຜົນແມ່ນຫຍັງ? I max I max sin ໂອເມກາ t ແລ້ວມາບວກໃຫ້ມຸມບ່ຽງເຟດ ໂຕນີ້ນະ ເປັນມຸມບ່ຽງເຟດລະຫວ່າງ U ກັບ I ໄດ້. ອັນນີ້ແມ່ນວິທີການຂຽນສົມຜົນ ນີ້ແມ່ນວິທີການຂຽນສົມຜົນເນາະ. ນັ້ນໝາຍຄວາມວ່າວຽກຂອງເຮົາຄືໄປຊອກຫາ I max ມາໃສ່ນີ້ ເອົາໂອເມກາມາໃສ່ນີ້ ແລ້ວກະໄປເອົາຟີສູນມາໃສ່ນີ້ ຂໍໂທດ ໄປເອົາມຸມບ່ຽງເຟດມາໃສ່ນີ້ເນາະ. ໄປຊອກຫາເທື່ອລະອັນ I max ຊອກຫາ I max ຈາກໃສ? I max I max ຊອກໃສດີ? I max ຕ້ອງເທົ່າກັບ ສູດໃດດີ? U max ສ່ວນໃຫ້ Z ໄດ້ບໍ່? I max U max ສ່ວນ Z ຫຼືວ່າມີຕົວອື່ນບໍ່? ແລ້ວ U max ເຮົາເທົ່າເທົ່າໃດລະບາດນີ້? U max ເຮົາເທົ່າເທົ່າໃດ? U max ເທົ່າ ຮາກ 2 U max ເທົ່າ U ມີຜົນຮາກ 2 ກໍຄື U ມີຜົນແມ່ນ 144 ເນາະ. ສະແດງວ່າ U max ຂອງເຮົາເທົ່າກັບ 144 ຮາກ 2. ສະນັ້ນ I max ຂອງເຮົາຈຶ່ງເທົ່າກັບ 144 ຮາກ 2 ແລ້ວມາສ່ວນໃຫ້ກັບ Z Z ກໍຄື 48 ທີ່ໄລ່ອອກມາເມື່ອກີ້ນີ້. ຂາດບໍ່ນີ້? ຫານຂາດບໍ່ນີ້? 144 ເທົ່າໃດ? ອອກ 3 ຮາກ 2 144 ຫານ 48 3 ຮາກ 2 ແອມແປ. I max ນີ້ໄດ້ໄປ ແລ້ວໄປ ແລະ ໂອເມກາຂອງເຮົາ ໂອເມກາຂອງເຮົາກໍໄລ່ແລ້ວ ແມ່ນ 100 ປີລາດຽນຕໍ່ວິເນາະ. ບາດນີ້ຊອກຫາມຸມບ່ຽງເຟດບາດນີ້ນະ ມຸມບ່ຽງເຟດ ມຸມບ່ຽງເຟດຄືມຸມປະກອບລະຫວ່າງ I ກັບ U. ຈະໄດ້ມຸມບ່ຽງເຟດ ເຮົາກໍຕ້ອງແຕ້ມແຜນວາດເຟສເຊີແບບມື້ວານນີ້ເນາະ. ຈະໄດ້ມຸມບ່ຽງເຟດ ເຮົາກໍຕ້ອງແຕ້ມແຜນວາດເຟສເຊີນີ້ເດີ. ນີ້ ຊອກຫາມຸມບ່ຽງເຟດຢູ່ນີ້ ຊອກຫາມຸມບ່ຽງເຟດ ໂດຍການແຕ້ມແຜນວາດເຟສເຊີ ແຕ້ມແຜນວາດເຟສເຊີ. ແຜນວາດເຟສເຊີຈະແຕ້ມຈັ່ງໃດ? ວົງຈອນພວກນີ້ມັນຕໍ່ຂະໜານກັນ. ຄັນຕໍ່ຂະໜານກັນ ໃຫ້ເຮົາວາງ U ຢູ່ຕາມລວງນອນ U ນີ້ຢູ່ຕາມລວງນອນເນາະ UI ຂໍໂທດ UR UL UC ຢູ່ນຳກັນນີ້ແຫຼະ ແລະ U ລວມກໍຢູ່ນີ້ເນາະ. ຫຼັງຈາກແຕ້ມເວັກເຕີຂອງ U ແລ້ວ ກໍແຕ້ມເວັກເຕີຂອງ I ຕໍ່ມາກໍຄວນແຕ້ມເວັກເຕີຂອງ IR ຫັ້ນ. IR ນີ້ຈະນອນຢູ່ໃນລວງດຽວກັນກັບ U ແມ່ນບໍ່? ໂຕນີ້ໄດ້ບໍ່ນີ້? ອັນນ່າ ປູນາ ເບັນ ແມັກ ໄດ້ ໄດ້ເນາະ. ໂອເຄ ບາດນີ້ IL IL IC ບາດນີ້ນະ IL ຢູ່ໃສບາດນີ້? IL ຢູ່ໃສ? ຮະ? IL ຢູ່ໃສ? IL ຢູ່ລຸ່ມ ແມ່ນບໍ່? IL ຢູ່ລຸ່ມ IL ຢູ່ພີ້ IL IC IC ຕ້ອງຢູ່ເທິງໄວກວ່າ U ເນາະ IC ໄວກວ່າ U ໄດ້. ອັນນີ້ແມ່ນ IC ອັນນີ້ແມ່ນ IL ນະ ແມ່ນບໍ່? ຈັນແຕ້ມຖືກບໍ່? ເຂົ້າໃຈບໍ່ແມັກນີ້? ການແຕ້ມຕົວນີ້ ໂດຍ ໄດ້ເນາະ. ແຕ່ຄວາມຈິງແລ້ວໃນການແຕ້ມເວັກເຕີລະຫວ່າງ IC IL ກັບ IR ນີ້ນະ ການແຕ້ມນີ້ນະ ເຮົາກໍຕ້ອງແຕ້ມໃຫ້ມັນສອດຄ່ອງກັບຂະໜາດຂອງມັນເນາະ. ໝາຍຄວາມວ່າເຮົາຕ້ອງໄປເບິ່ງວ່າຂະໜາດຂອງ IC ເທົ່າກັບເທົ່າໃດ, ຂະໜາດຂອງ IR ເທົ່າກັບເທົ່າໃດ, ຂະໜາດຂອງ IL ເທົ່າກັບເທົ່າໃດເນາະ, ເຮົາຈຶ່ງຈະແຕ້ມອອກມາໃຫ້ມັນສອດຄ່ອງໄດ້ເນາະ. ຄືຕອນນີ້ນີ້ອາຈານແຕ້ມໂດຍທີ່ບໍ່ໄດ້ພິຈາລະນາຂະໜາດເທື່ອເດ້ເນາະ, ເຊິ່ງແນ່ນອນວ່າເມື່ອເຮົາບໍ່ພິຈາລະນາຂະໜາດ ມັນອາດຈະແບບບໍ່ເໝາະສົມປານໃດ. ສະນັ້ນແລ້ວ ສິ່ງທີ່ອາຈານຢາກແນະນຳຄື ກ່ອນທີ່ເຮົາຈະແຕ້ມແຜ່ນວາດເຟສເຊີຂອງ I ກໍຕ້ອງຮູ້ຂະໜາດຂອງ I ແຕ່ລະໂຕເສຍກ່ອນ. ຖ້າຈະແຕ້ມແຜ່ນວາດເຟສເຊີຂອງ U ກໍຕ້ອງຊອກຫາຂະໜາດຂອງ U ເສຍກ່ອນເນາະ. ໃນເມື່ອເຮົາຈຳເປັນຕ້ອງໃຊ້ I ເພາະສະນັ້ນແລ້ວອາຈານຈະຊອກຫາ I ເສຍກ່ອນນະ, ຈະຊອກຫາ I ເສຍກ່ອນ. ເລີ່ມຕົ້ນຈາກ IR, IR ກໍຕ້ອງເທົ່າກັບ UR ສ່ວນໃຫ້ R ເນາະ. UR ເທົ່າກັບເທົ່າໃດ? UR ເທົ່າກັບ U ລວມ ແມ່ນຫຼືບໍ່ແມ່ນ? ເພາະມັນຕໍ່ຂະໜານກັນ. UR ເທົ່າກັບ U ລວມ ແລະ U ລວມແມ່ນເທົ່າກັບ 144, 144 ຫານ 80 ອອກມາເປັນຄ່າເທົ່າໃດ? 1.8, 1.8 ແອມແປ. ອັນນີ້ແມ່ນ IR. IL ແມ່ນ UL ສ່ວນໃຫ້ ZL. UL ແມ່ນ 144 ເຊັ່ນກັນ ເພາະມັນຕໍ່ຂະໜານກັນ. ZL ຂອງເຮົາໄລ່ອອກມາເມື່ອກີ້ນີ້ ZL ແມ່ນ 20 ໂອມ, 144 ຫານ 20 ອອກຢູ່ 7.2, 7.2. IC UC ສ່ວນໃຫ້ ZC, UC ກໍ 144, ZC ແມ່ນ ໄລ່ອອກໄປນີ້ 30 ບໍ່? ອອກຢູ່ 4.8. ໂອເຄ ສະແດງວ່າ IL ຫຼາຍກວ່າ IC, IL ຫຼາຍກວ່າ IC ເນາະ. ດຽວແຕ້ມໃໝ່ IL ຫຼາຍກວ່າ IC, IR ລະແມ່ນພຽງແຕ່ 1.8, 1.8 ອາຈານຈະຂີດມາປະມານນີ້ 1.8. ບາດນີ້ IL ຫຼາຍກວ່າ IC ອາຈານຈະຂີດ IL ປະມານນີ້ ໄດ້. ໂອເຄ ບາດນີ້ຂັ້ນຕອນຕໍ່ໄປຄືເຮົາລວມ IL ເຂົ້າກັບ IC, ລວມ IL ເຂົ້າກັບ IC ນະ. ໂດຍທີ່ການລວມກໍຕ້ອງເອົາມາລົບກັນເນາະ, ການລວມກໍຕ້ອງເອົາມາລົບກັນ. ເມື່ອເຮົາມາລົບກັນ ເຮົາຈະໄດ້ຂະໜາດຂອງ I ລວມລະຫວ່າງ IL ກັບ IC ຄ່າໜຶ່ງທີ່ມີທິດຊີ້ ປະມານນີ້ ໄດ້ບໍ່? ເຂົ້າໃຈບໍ່ຈຸດນີ້? ເບັນ ປູນາ ແມັກ ເຈນນີ້. ໂດຍ ເຫັນບໍ່? ແມັກເຂົ້າໃຈລະ. ອັນນີ້ແມ່ນຂະໜາດຂອງ IL ລົບ IC ເດີ IL ລົບ IC, IL ຫຼາຍກວ່າເນາະ. ໂອເຄ ບາດນີ້ເຮົາມາລວມຕໍ່, ລວມຕໍ່ກໍຄືລວມເຂົ້າກັບ IR ບາດນີ້ນະເນາະ, ລວມເຂົ້າກັບ IR ລວມເຂົ້າກັບ IR. ນີ້ແມ່ນ IR ລວມເຂົ້າກັບ IR ຕຶດໆໆ ເຮົາຈະໄດ້ I ລວມຢູ່ນີ້ ໂດຍປະມານ I ລວມຢູ່ນີ້ ໄດ້ ນີ້ຄື I ລວມ I ລວມ I ລວມ ໄດ້ ເມື່ອເຮົາໄດ້ I ລວມປຶບ ໂອເຄ ເຮົາກໍຊິໄດ້ຫຍັງ? ເຮົາກໍຊິເຫັນວ່າ ເຮີ້ຍ ນີ້ຄືມຸມບ່ຽງເຟສ ມຸມບ່ຽງເຟສຄືມຸມປະກອບລອງ I ລວມກັບ U ລວມ ມຸມປະກອບລອງ U ລວມກັບ I ລວມ ຊອກຈັ່ງໃດລະບັດນີ້? ຊອກຈັ່ງໃດ? ຮະ? ຂຽນສູດຂຶ້ນມາໄດ້ບໍ່? ຫຼັງຈາກທີ່ຂຽນອັນນີ້ລະ ຂຽນສູດຂຶ້ນມາໄດ້ບໍ່? ຮະ? ໄດ້ບໍ່? ຖ້າເປັນຊິນ ຊິນຂອງມຸມດັ່ງກ່າວຈະເທົ່າກັບຂ້າງໃດສ່ວນຂ້າງໃດ? ຫື? ຮູບສາມແຈນີ້ ຂ້າງໃດສ່ວນຂ້າງໃດແມັກ? ຂ້າງກົງຊາ ຂ້າງກົງໜ້າສ່ວນກົງສາກ ຂ້າງໃດລະຂ້າງກົງໜ້າ? ອັນນີ້ I ຫຍັງ? I ຫຍັງ? ຂ້າງກົງໜ້າມັນ I ຫຍັງ? IR I No, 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 no. IL ລົບ IC. ນີ້ຄືຂ້າງກົງໜ້າ ຂ້າງກົງໜ້າແມ່ນຂ້າງນີ້ ຂ້າງກົງໜ້າແມ່ນຂ້າງນີ້ ແມ່ນຕາ ເຊິ່ງຂ້າງນີ້ນະ ມີຄວາມຍາວເທົ່າກັບຕົວນີ້ ມີຄວາມຍາວເທົ່າກັບຕົວນີ້ເນາະ. ສະນັ້ນຂ້າງກົງໜ້ານີ້ນະ ຈະເທົ່າກັບ IL ລົບ IC ລົບ IC ຈຶ່ງມາສ່ວນໃຫ້ກັບຂ້າງກົງສາກ ຂ້າງກົງສາກລະແມ່ນ I I ຫຍັງ? ກົງສາກ ລວມ I ລວມ I ລວມເຮົາມີແລ້ວບໍ່? ຍັງ ຍັງຫວາ? ແມ່ນ ເຮົາຊອກຫາແຕ່ RLC. ໂອເຄ ແຕ່ວ່າ I ລວມນີ້ ອັນນີ້ແມ່ນ I ຫຍັງ? I max. I max ໂອເຄ ໄດ້ I max ແລ້ວເນາະ. I max ຕົວນີ້ກໍໝາຍເຖິງກະແສໄຟຟ້າສູງສຸດຂອງວົງຈອນ ກະແສໄຟຟ້າສູງສຸດຂອງວົງຈອນ ເຮົາກໍສາມາດແປງມາເປັນ I ລວມໄດ້ ແມ່ນຕໍ່ I RMS ນະ ເທົ່າກັບ I max ສ່ວນໃຫ້ຮາກ 2 ແມ່ນບໍ່? I max ແມ່ນ 3 ຮາກ 2 ສ່ວນຮາກ 2 ສະແດງວ່າ I ລວມ ທີ່ເປັນ I RMS ຂອງເຮົານີ້ນະ ເທົ່າກັບ 3 ແອມແປເນາະ. ຄັນເຮົາຊິໃສ່ຊິນໄດ໋ ເຮົາກໍຕ້ອງໄປຊອກຫາ I ລວມ ແຕ່ຖ້າຫາກເຮົາບໍ່ຢາກຊອກຫາ I ລວມ ເພາະວ່າເຂົາເຈົ້າບໍ່ໄດ້ໃຫ້ມາ ບາງເທື່ອເຮົາອາດຈະຄິດບໍ່ອອກວ່າ ເຮີ້ຍ ຕ້ອງຊອກຫາ I ລວມຈັ່ງໃດນະ ເຮົາກໍອາດຈະປ່ຽນຈາກໃຊ້ສູດຊິນໄປໃຊ້ສູດໂກດເອົາຊີ້ນະ ເນາະ ຫຼືວ່າໃຊ້ສູດຕັ້ງເອົາ ທີ່ມັນບໍ່ໄດ້ໃຊ້ I ລວມ ແມ່ນຕາ. ໄດ້ ລອງໃຊ້ເບິ່ງເດີ ລອງໃຊ້ເບິ່ງ IL ເທົ່າກັບ 7.2 7.2 ລົບ IC IC ແມ່ນ 4.8 ມາສ່ວນໃຫ້ 3 ອອກເທົ່າໃດ? ອອກຕົວເລກງາມຢູ່ບໍ່? ອອກ 0.8. ເອົາຢະ 2.4 ສ່ວນ 3 ແມ່ນບໍ່? ຫານ 3 ປຶບ ອອກ 0.8 ໂອເຄ 0.8 ກໍຖືວ່າເປັນເລກ ແມ່ນ ເລກງາມຢູ່ເດ້ເນາະ. 0.8 ນີ້ເລກງາມຢູ່ບໍ່? ຫື? ກໍບໍ່ປານໃດ. ບາ ອາຈານນີ້ ອາຈານນີ້ບໍ່ວ່າເລກນີ້ເປັນເລກງາມໄດ້ແມັກ 0.8 ເທົ່າ 4 ສ່ວນ 5 ນີ້ນະ. ເຊິ່ງອັນ 4 ສ່ວນ 5 ນີ້ ເຮົາຕ້ອງຮູ້ວ່າມັນເປັນຄ່າຂອງຊິນຂອງມຸມເທົ່າໃດ? 4 ສ່ວນ 5 53 ອົງສາ ແມ່ນບໍ່? ນີ້ນະ ຊິນຂອງ 53 ເຮົາຕ້ອງຮູ້ຄ່າມັນ ຊິນຂອງ 37 ກໍຄວນຮູ້ຄ່າມັນໄວ້ເນາະ. ຊິນ 53 ເທົ່າ 4 ສ່ວນ 5 4 ສ່ວນ 5 ກໍເທົ່າກັບ 0.8 ນັ້ນໝາຍຄວາມວ່າເຮົາສາມາດປ່ຽນຈາກ 0.8 ມາເປັນ 4 ສ່ວນ 5 ໄດ້ ເພື່ອທີ່ຈະເບິ່ງວ່າ ເຮີ້ຍ 4 ສ່ວນ 5 ແມ່ນຊິນຂອງມຸມອີ່ຫຍັງ ຄ່າຂອງຊິນມຸມອີ່ຫຍັງຊີ້ນະ ເນາະ. ສະນັ້ນແລ້ວເຮົາຈະໄດ້ຫຍັງ? ເຮົາຈະໄດ້ມຸມຟີ ກໍຄືມຸມບ່ຽງເຟສແມ່ນ 53 ອົງສາ 53 ອົງສາ ຄືຈົບວຽກເຮົາ. ແຕ່ວ່າເວລາທີ່ເຮົາເອົາໄປແທນໃສ່ໃນສົມຜົນຫັ້ນ ຖ້າເຮົາເບິ່ງຈາກຄຳຕອບ ຖ້າເຮົາເບິ່ງຈາກຄຳຕອບຈະເຫັນວ່າ ເຂົາເຈົ້າບໍ່ໄດ້ແທນເປັນ 53 ອົງສາເນາະ. ຄວາມໝາຍຄືເຂົາເຈົ້າບໍ່ໄດ້ແທນຄ່າຂອງມຸມດ້ວຍຫົວໜ່ວຍອົງສາ ເຂົາເຈົ້າແທນເປັນລາດຽງເນາະ. ເຊິ່ງ 53 ອົງສາກໍຊິເທົ່າກັບ ໄດ້ຕໍ່ຕົວນີ້ນະ ໄດ້ຕໍ່ ເທົ່າ 53 ປີສ່ວນ 180 ລາດຽງ ລາດຽງລະລະ. ອາຈານຂຽນໃຫ້ສ່ຳນີ້ໄດ້ບໍ່? ຮະ? ທີ່ມາ ອາຈານບອກແລ້ວຕໍ່ ແມ່ນບໍ່? ໂດຍ ແມ່ນ. ເຈນນີ້ ເປັນຈັ່ງໃດລະ? ເຂົ້າໃຈຕິຕົວນີ້? ເບັນ ເມັນ ສຸດວ່າອາຈານ. ຮະ? ສຸດແມ່ນບໍ່? ແມ່ນ. ເອີຍ ຈາກນີ້ນີ້ ຈາກນີ້ນີ້ ຄືດຽວນີ້ນີ້ ຄືຢູ່ໃນສົມຜົນຂອງກະແສໄຟຟ້າ ຫຼື ສົມຜົນຂອງຜົນລົບຫັ້ນນະ ຄ່າຂອງມຸມບ່ຽງເຟສ ເຂົາເຈົ້າຈະເອົາຄ່າທີ່ຢູ່ໃນຫົວໜ່ວຍລາດຽງໄປແທນໃສ່ເນາະ. ແຕ່ວ່າສິ່ງທີ່ເຮົາຊອກມານີ້ເປັນຫົວໜ່ວຍອົງສາຕົວນີ້ນະເນາະ. ເພາະສະນັ້ນແລ້ວ ເຮົາຕ້ອງປ່ຽນຈາກອົງສາໃຫ້ເປັນລາດຽງ ໂດຍການໃຊ້ການພົວພັນຕົວນີ້ນະ. ເຮົາຮູ້ວ່າ 180 ອົງສາແມ່ນເທົ່າກັບປີລາດຽງ ແມ່ນຫຼືບໍ່ແມ່ນ? 180 ອົງສາເທົ່າກັບປີລາດຽງ. ອ້າວ ແລ້ວຂອງເຮົາທີ່ເປັນ 53 ອົງສາ ຊິເທົ່າກັບຈັກລາດຽງລະ? ກໍຊິເທົ່າກັບຫຍັງ? 53 ຄູນປີສ່ວນໃຫ້ 180 ຊີ້ນະ. ອັນນີ້ໃນຫົວໜ່ວຍລາດຽງ ເຂົ້າໃຈບໍ່ນະ? ສະນັ້ນສົມຜົນເຮົາຈຶ່ງໄດ້ ສະນັ້ນສົມຜົນເຮົາຈຶ່ງໄດ້ແບບນີ້ ກໍຄື I ເອົາສີແດງຊະ IT ເທົ່າກັບ I max I max ກໍຄື 3 ຮາກ 2 ຊິນໂອເມກາແມ່ນເຮົາຊອກແລ້ວເທົ່າກັບ 100 ປີ T ແລ້ວກະມາບວກໃຫ້ກັບມຸມບ່ຽງເຟສ. ຄືເຄື່ອງໝາຍບວກຕົວນີ້ນີ້ ອາຈານໃສ່ໄປກ່ອນຊື່ໆ ແຕ່ວ່າເວລາທີ່ມາໃສ່ຕົວຈິງແລ້ວ ຈະເປັນບວກຫຼືເປັນລົບຫັ້ນ ແມ່ນຕ້ອງມາເບິ່ງເວັກເຕີນີ້ ເວັກເຕີນີ້. ດຽວນີ້ເຮົາກຳລັງຂຽນສົມຜົນຂອງ I ແມ່ນຫຼືບໍ່ແມ່ນ? ຂຽນສົມຜົນຂອງ I. ເຮົາມາເບິ່ງເວັກເຕີ I ທຽບໃສ່ກັບເວັກເຕີ U. ເວັກເຕີ U ນີ້ຢູ່ນີ້ ເວັກເຕີ I ນີ້ຢູ່ນີ້ເນາະ. ເວລາທີ່ເຮົາເບິ່ງເວັກເຕີ ເຮົາຈະເຫັນຫຍັງ? ເຮົາຈະເຫັນວ່າກະແສໄຟຟ້ານີ້ນະ ມັນຊ້າຟ້າກວ່າ U ແມ່ນຫຼືບໍ່ແມ່ນ? ກະແສໄຟຟ້ານີ້ຊ້າຟ້າກວ່າ U ມັນໄປຕາມຫຼັງ U ນະ. ຄັນຊ້າຟ້າກວ່າ U ເຮົາຕ້ອງໃສ່ເຄື່ອງໝາຍຕົວນີ້ເປັນເຄື່ອງໝາຍລົບ ລົບໃຫ້ມຸມບ່ຽງຟ້າລະຫວ່າງ I ກັບ U ໄດ້ບໍ່ນີ້? ລົບໃຫ້ 53 ປີສ່ວນ 180 ສົມຜົນມັນກໍເລີຍກາຍເປັນແບບນີ້ ສົມຜົນກໍເລີຍກາຍເປັນແບບນີ້ ໄດ້ບໍ່? ຖ້າຫາກວ່າເວັກເຕີຂອງ I ເວລາທີ່ເຮົາລວມແລ້ວ ເວັກເຕີຂອງ I ຢູ່ເທິງຈັ່ງຊີ້ນະ ເວັກເຕີຂອງ I ຢູ່ເທິງ ສະແດງວ່າ I ນີ້ໄວຟ້າກວ່າ. ຄັນ I ໄວຟ້າກວ່າ ໃຫ້ໃສ່ເຄື່ອງໝາຍບວກ ໃຫ້ເບິ່ງຕາມນີ້ເນາະ. ສະນັ້ນແລ້ວໃນການຂຽນສົມຜົນນີ້ ການຂຽນສົມຜົນແລ້ວແມ່ນຂາດບໍ່ໄດ້ ຄືເຮົາຕ້ອງແຕ້ມແຜນວາດເຟສເຊີຂຶ້ນມາເນາະ. ຄວາມຈິງແລ້ວຖ້າຫາກບໍ່ແຕ້ມແຜນວາດເຟສເຊີນີ້ນະ ໃນການເບິ່ງວ່າກະແສໄຟຟ້າຊ້າຟ້າ ຫຼື ໄວຟ້າກວ່າຜົນລົບນີ້ນະ ມັນກະມີຫຼັກການເບິ່ງຢູ່ ແຕ່ວ່າຫຼັກການດັ່ງກ່າວເຮົາຕ້ອງໄດ້ໄປຈື່ເອົາອີກເນາະ. ເຊິ່ງອາຈານບໍ່ເຫັນດີທີ່ເຮົາຈະຕ້ອງໄປຈື່ເອົາຫຼັກການ. ເຮົາແຕ້ມແຜນວາດຂຶ້ນມາ ເຮົາຈະເຫັນທຸກຢ່າງຢູ່ໃນຫັ້ນ. ເຂົ້າໃຈບໍ່? ເຂົ້າໃຈວິທີການຂຽນສົມຜົນບໍ່? ຖ້າຫາກວ່າເຮົາຂຽນສົມຜົນຂອງຜົນລົບ ເຮົາກໍຕ້ອງໄປເບິ່ງເວັກເຕີຂອງຜົນລົບ ທຽບໃສ່ກັບເວັກເຕີຂອງ I ເວັກເຕີຂອງກະແສ ເບິ່ງວ່າມັນໄວຟ້າ ຫຼື ຊ້າຟ້າກວ່າ ເມື່ອທຽບໃສ່ກະແສ. ຄັນໄວຟ້າກວ່າເຮົາໃສ່ບວກ ຊ້າຟ້າເຮົາກໍໃສ່ລົບຊີ້ນະ. ໄດ້ບໍ່? ອາຈານ ບໍ່ເຂົ້າໃຈໂຕເບິ່ງ 37 ໂຕເວັກເຕີມັນແຕ້ມອອກມາແລ້ວຫັ້ນນະ. 37 ແບບວ່າ ຟາກ ແມ່ນ ຟາກໃດ? ຄືໂຕອັນກົງສາກຫັ້ນນະ ຫຼານກໍຄິດວ່າ IR ກົງສາກນີ້ ແມ່ນ ມິນຕ້ອງເຂົ້າໃຈວ່າກົງສາກໝາຍເຖິງ ຂ້າງກົງສາກໝາຍເຖິງຫຍັງ? ຂ້າງກົງສາກໝາຍເຖິງຂ້າງທີ່ຢູ່ເຊິ່ງໜ້າກັບມຸມສາກ ເອີ້ນວ່າຂ້າງກົງສາກ. ແລ້ວຕ້ອງເບິ່ງໃຫ້ອອກວ່າໂຕໃດເປັນມຸມສາກ. ມຸມສາກແມ່ນມຸມນີ້ຕົວະ. ແມ່ນ. ຂ້າງທີ່ຢູ່ຕໍ່ໜ້າກັບມຸມສາກແມ່ນຂ້າງໃດ? ແມ່ນຂ້າງໂຕນີ້ ຂ້າງສີດຳນີ້ ເປັນ I ລວມ. ໂອ້ ໂອ້ ໂອ້. I ລວມ ຂ້າງທີ່ຢູ່ເຊິ່ງໜ້າກັບມຸມສາກ ເອີ້ນວ່າຂ້າງກົງສາກ. ໂດຍ. ບັດນີ້ຂ້າງກົງໜ້າ ບັດນີ້ນະ ຂ້າງກົງໜ້າກໍຕ້ອງເປັນຂ້າງທີ່ຢູ່ເຊິ່ງໜ້າກັບມຸມນັ້ນໆໆ. ນີ້ຂ້າງກົງໜ້າແມ່ນຂ້າງນີ້. ບັດນີ້ຂ້າງຕິດແປະ ຂ້າງຕິດແປະແມ່ນຂ້າງທີ່ຕິດກັບມຸມດັ່ງກ່າວ ແລະກະຕິດກັບມຸມສາກ ເອີ້ນວ່າຂ້າງຕິດແປະ. ອັນນັ້ນວິທີການຈຳແນກຂ້າງ ວ່າໂຕໃດເປັນຂ້າງກົງໜ້າ ກົງສາກ ແລະຕິດແປະນະ. ໄດ້ ຖືວ່າແລ້ວໄດ໋ສຳລັບຂໍ້ນີ້. ມີຫຍັງຖາມບໍ່ສຳລັບຂໍ້ນີ້? ຂໍ້ທີສີ່ ໃນການຊອກຫາມຸມບ່ຽງເຟສ ຖ້າຫາກວ່າບໍ່ຢາກຊອກຫາຈາກສູດຂອງຊິນ ກະໄປຊອກຫາໂດຍໃຊ້ສູດຂອງໂກດ ໃຊ້ສູດຂອງຕັງໄດ້ ແລ້ວແຕ່ເຮົາຖະໜັດເນາະ. ແຕ່ວ່າເວລາທີ່ເຮົາໄດ້ຄ່າຂອງມັນອອກມາແລ້ວ ຍົກຕົວຢ່າງຄືໄດ້ຄ່າຈັ່ງຊີ້ນະ ໄດ້ ພະຍາຍາມຊອກຫາ ພະຍາຍາມເບິ່ງໃຫ້ມັນອອກ ຊອກຫາວິທີເບິ່ງໃຫ້ມັນໄດ້ວ່າ ຄ່າໂຕນີ້ນະ ມັນຊິເປັນມຸມເທົ່າໃດ ຄ່າອັນນີ້ນະ ເປັນມຸມເທົ່າໃດ ກົງກັບຄ່າຂອງມຸມເທົ່າໃດຊີ້ນະ ເນາະ. 0.8 ນີ້ຄວນຮູ້ໄວ້ 0.8 ແມ່ນສີ່ສ່ວນຫ້າ ສີ່ສ່ວນຫ້າແມ່ນຊິນ 53 ຄັນໂກດແມ່ນໂກດ 37 ແນ່ ເຫັນບໍ່? ໄດ້ ຄັນຫາກເຮົາໃຊ້ໂກດ ຄັນຫາກເຮົາໃຊ້ໂກດ ຄັນຫາກເຮົາໃຊ້ໂກດນີ້ຈະອອກ 0.6 ແທນໄດ້ຫັ້ນ ເຊິ່ງ 0.6 ແມ່ນເທົ່າກັບຫຍັງ? ເທົ່າກັບສາມສ່ວນ 3.5 3.5 ເທົ່າກັບໂກດ 53 ຄືກັນອີກຊີ້ນະ ເນາະ. ນັ້ນແລ້ວ ມຸມ 53 ກັບມຸມ 37 ເປັນມຸມພິເສດ ແລະ ຄ່າສີ່ສ່ວນຫ້າກັບສາມສ່ວນຫ້າກໍເປັນຄ່າພິເສດທີ່ເຮົາຄວນຮູ້ໄວ້ເນາະ. ໄດ້ບໍ່ ຂໍ້ທີສີ່? ມີແຕ່ເຮົາອາດຈະກະຕຸກກະຕັກໃນຕອນຊອກອັນນີ້ໜ້ອຍໜຶ່ງເນາະ, ມີແຕ່ໄປເບິ່ງຄືນຊ່ວຍອາຈານແດ່ເດີ, ເບິ່ງຄືນຊ່ວຍອາຈານແດ່ ວ່າເຮັດຈັ່ງໃດມັນຈຶ່ງຈະງ່າຍ. ການໄປຄິດໄລ່ຄູນຂວາຍ ຄັນຈັ່ງຊີ້ກະຄູນດ້ວຍມືກະແລ້ວເທົ່ານັ້ນແຫຼະ ຊ້າ. ເປັນໃດແມັກ ຮຽນວົງຈອນໄຟຟ້າກະແສສະຫຼັບມື້ທີສອງ ພໍຊ່ວຍເຮົາເຂົ້າໃຈຂຶ້ນຕື່ມບໍ່? ໂດຍ. ໄດ້ແຕ່ໂດຍນະແມັກ. ປູນາເດ ໂອເຄຢູ່ບໍ່ກັບວົງຈອນໄຟຟ້າກະແສສະຫຼັບ? ຖືວ່າເຮົາໃຊ້ເວລາຫຼາຍພໍສົມຄວນກັບມັນ. ໄດ້ບໍ່ປູນາ? ພໍໄດ້ ປູນາພໍໄດ້. ເບັນ ເຈນນີ້ ອັນນ່າ ມິນ ພໍຮູ້ທາງໄປຢູ່ຕິ? ໂດຍ ແຕ່ຢ້ານມາຕາຍຕົວແຕ້ມຮູບວົງຈອນຊື່ໆ. ຢ້ານຕາຍຕົວແຕ້ມຮູບຊີ້ຫວາ? ໂດຍ ລຳບໍ່ໄດ້ເລີຍແຕ້ມຮູບ ບໍ່ຊ່າງຄິດພາບອອກ. ຮູບຫຍັງ? ຮູບວົງຈອນແດ່ ຮູບຫຼາຍໆອັນທີ່ມັນໃຫ້ຂໍ້ມູນມານະອາຈານ. ອໍ ຄືທັກສະການແຕ້ມຮູບນີ້ລະແມ່ນ ຢູ່ຊື່ໆ ແລ້ວເຮົາໄປອ່ານໂຈດແລ້ວຊິແຕ້ມຮູບອອກມາເລີຍນີ້ນະ ບາງເທື່ອກໍຍາກຄືກັນ. ແມ່ນ ຄົນທີ່ອ່ານໂຈດແລ້ວແຕ້ມຮູບອອກມາໄດ້ແລ້ວຖືກກັບເປະນີ້ນະ ແມ່ນຄົນທີ່ເຂົາເຈົ້າເຄີຍເຫັນຮູບດັ່ງກ່າວມາແລ້ວ ເຄີຍເຮັດຂໍ້ນັ້ນມາແລ້ວ. ຄືອາຈານຈັ່ງຊີ້ນະ ແຕ້ມຮູບນີ້ນະ ມັນເຄີຍເຫັນມາແລ້ວວ່າ ເຮີ້ຍ ກໍລະນີທີ່ RLC ມັນຕໍ່ຂະໜານກັນ ມັນຕ້ອງເຮັດຈັ່ງໃດນະ ມັນເຄີຍເຫັນມາແລ້ວ ມັນກໍຈຶ່ງແຕ້ມອອກມາໄດ້ຈັ່ງຊີ້. ຖ້າເຮົາບໍ່ເຄີຍເຫັນຈັກເທື່ອ ເຮັດຈັ່ງໃດຊິແຕ້ມໄດ້ເນາະ? ອັນນັ້ນແມ່ນອັນທີໜຶ່ງ ຄືເຮົາຕ້ອງເຄີຍເຫັນມາກ່ອນ ເຮົາຕ້ອງໄດ້ເຮັດມາກ່ອນແລ້ວ. ອັນທີສອງລະແມ່ນ ການແຕ້ມຮູບມັນຕ້ອງອີງໃສ່ເຫດການຕົວຈິງນຳ. ໝາຍຄວາມວ່າ ເວລາເຮົາອ່ານໂຈດ ເຮົາຕ້ອງມະໂນພາບອອກໃຫ້ໄດ້ວ່າ ໂຈດເວົ້າແບບນີ້ນີ້ນະ ເຫດການມັນເປັນຈັ່ງໃດ ເຮົາກໍພຽງແຕ່ແຕ້ມຮູບອອກມາໂດຍອີງໃສ່ເຫດການທີ່ໂຈດເວົ້າຫັ້ນ ນັ້ນໝາຍຄວາມວ່າເຮົາຕ້ອງມະໂນພາບອອກໃຫ້ໄດ້ກ່ຽວກັບເຫດການດັ່ງກ່າວ ຫຼັງຈາກທີ່ເຮົາອ່ານໂຈດແລ້ວຊີ້ນະ. ຄືຈຸດນີ້ມັນອາດຈະຍາກໜ້ອຍໜຶ່ງ ຍາກໜ້ອຍໜຶ່ງ ໄດ້. ຖ້າຫາກວ່າເຮົາມະໂນພາບບໍ່ອອກ ເຮົາຊິແຕ້ມບໍ່ຖືກ ໄດ້. ທັງນີ້ທັງນັ້ນ ຖ້າຫາກວ່າເຮົາຝຶກຫຼາຍໆ ມັນກໍຈະສະບາຍນະ. ອັນນັ້ນຄືຕົວຊ່ວຍທີ່ດີທີ່ສຸດ. ຜ່ານເນາະ ຂໍ້ 4 ເນາະ.